ຄົນທີ 11 ໄດ້ແກ່ ຄຸນພັນນະການ ທາງໄຊຍະພູມຄັບ. ຄົນທີ 11 ໄດ້ແກ່ ຄຸນພັນນະການ ທາງໄຊຍະພູມຄັບ. ວິນາທີນ້ອງອະອາຍຢືນລຸ້ນຢືນເຊຍຢູ່ຂ້າງເວທີໃນຄ່ຳຄືນນີ້ທີ່ຜ່ານມາ ໃນງານການປະກວດ ຫຼືວ່າການອອດິຊັນ ເອົາສິນລະປິນໜ້າໃໝ່ເຂົ້າໄປຢູ່ວົງໃໝ່ໃນອະລັງການໂຊ. ກາບທັກທາຍສະບາຍດີ FC ທຸກໆທ່ານ, ຫວັງວ່າທຸກຄົນຄົງຈະເຫັນແລ້ວ ຕົ້ນຄລິບທີ່ເຈເບົາລາວເອົາຄລິບສັ້ນມາລົງໃສ່, ນັ້ນຄືນ້ອງອະອາຍກຳລັງຢືນລຸ້ນກັບຄົນຄົນໜຶ່ງ, ໜ້າຈະເປັນທີມງານຂອງສຽງວິຫົກຫຼືບໍ່? ເຂົາເຈົ້າພາກັນເຮັດຫຍັງ? ເຂົາເຈົ້າກຳລັງພາກັນຢືນຢູ່ຂ້າງເວທີ ເພື່ອເຊຍ ເພື່ອລຸ້ນໃນການປະກາດຜົນການປະກວດ ຫຼືວ່າຜົນການອອດິຊັນນັ້ນເອງ ທ່ານຜູ້ຊົມເນາະ ວ່າໃນຄ່ຳຄືນທີ່ຜ່ານມານີ້ເນາະ ຢູ່ທາງໂດມ ຫຼືວ່າທາງສຳນັກງານຂອງວົງສຽງວິຫົກ ກໍໄດ້ຈັດງານການນັບ ໜ້າຈະເປັນການປະກວດ ຫຼືວ່າການອອດິຊັນ ທ່ານຜູ້ຊົມ, ມີທັງຄະນະກຳມະການ ມີທັງບັນດາຫາງຂອງຫາງເຄື່ອງສິນລະປິນສ່ວນໜຶ່ງຂອງວົງເກົ່າ ວົງສຽງວິຫົກ ກໍຂຶ້ນໄປສ້າງສີສັນ ແລ້ວກໍໄດ້ຈັດລັກສະນະຄືການອອດິຊັນ ແຕ່ໃນຮູບແບບ ຜູ້ມາອອດິຊັນນັ້ນມາໃນຮູບແບບຄືການໂຊແບບເຕັມທີ່, ແຕ່ງຕົນແຕ່ງໂຕເປັນສາວໝໍລຳ ເປັນນັກຮ້ອງໝໍລຳ ແລະ ເປັນລັກສະນະຄືມືອາຊີບ, ມີຫາງຄົງຫາງເຄື່ອງ ໃສ່ຊຸດພອກໃສ່ຊຸດເພັດເຕັມທີ່ ແລ້ວກໍໄດ້ຂຶ້ນໂຊຄວາມສາມາດ ແຕ່ລະຄົນແຕ່ລະຄົນໄປ, ແລ້ວກໍມີຄະນະກຳມະການຫ້າຫົກຄົນຢູ່ທາງດ້ານລຸ່ມ ເພື່ອຄອຍເບິ່ງ ເພື່ອຄອຍວິພາກວິຈານ ເພື່ອຄອຍຕຳໜິຕິຊົມ ເພື່ອຄອຍໃຫ້ຄະແນນ. ຫຼັງຈາກສິນລະປິນເນາະ ທີ່ພາກັນມາອອດິຊັນນັ້ນ ຮ້ອງລຳທຳເພງໄປໝົດແລ້ວ, ບັດນີ້ມາເຖິງຂັ້ນຕອນສຸດທ້າຍ ທ່ານຜູ້ຊົມ, ມາເຖິງຂັ້ນຕອນສຸດທ້າຍ ຄືຕອນປະກາດຜົນ. ບໍ່ຮູ້ວ່າຄັ້ງນີ້ນີ້ເປັນຄັ້ງສຸດທ້າຍບໍ່ ຫຼືວ່າຄັດເລືອກເອົາຄົນທີ່ຈະຜ່ານເຂົ້າຮອບໄປ ລະແມ່ນລໍຖ້າມື້ວັນທີເປີດລະດູການ ວັນທີ 27 ນີ້ບໍ່ ການເປີດລະດູການຂອງວົງໃໝ່ອະລັງການໂຊ ມື້ນັ້ນບໍ່ ຈຶ່ງຈະເປັນມື້ສຸດທ້າຍວ່າໃຜຈະໄດ້ເຂົ້າ ຫຼືວ່າໄດ້ເຂົ້າມື້ວານນີ້ແລ້ວເປັນທີ່ຮຽບຮ້ອຍຫຼືບໍ່ ທ່ານຜູ້ຊົມ, ອັນນີ້ເຈເບົາລາວບໍ່ແນ່ໃຈ. ແຕ່ວ່າເຖິງຢ່າງໃດກໍຕາມ ຜູ້ທີ່ມາສ້າງສີສັນອີກບຸກຄົນໜຶ່ງທີ່ໃຫ້ງານມື້ຄືນນີ້ມັນລາບລື່ນ ມັນສະໜຸກສະໜານ ເບິ່ງແລ້ວບໍ່ຊີຣຽສ ກໍຄືໂຕນ້ອງອະອາຍ ສະກຸນນະພອນນັ້ນເອງ. ເຊິ່ງມື້ວານນີ້ນ້ອງມາໃນນາມສິນລະປິນຮັບເຊີນເນາະ, ມາໃນນາມສິນລະປິນຮັບເຊີນ ແລະ ຮັບເຊີນດ່ຽວ ເປັນຜູ້ດຽວ ເປັນແບຣນຂອງສຸ ແລ້ວກໍສະກຸນນະພອນແບຣນນັ້ນເອງ ທ່ານຜູ້ຊົມເນາະ. ນ້ອງອະອາຍກໍແຕ່ງຕົນແຕ່ງໂຕ ແລ້ວກໍໄດ້ເຂົ້າມາແຈມນຳຄັ້ງນີ້ ແລະ ກໍເປັນຄັ້ງແລກທີ່ນ້ອງອະອາຍໄດ້ຂຶ້ນມາຢືນຢູ່ບົນເວທີອະລັງການໂຊເນາະ, ຈັດຢູ່ທີ່ໂດມເລີຍ. ທັງໂດມນີ້ກໍຄັນຝົນຕົກຟ້າຮ້ອງກໍບໍ່ຢ້ານ ເພາະເຂົາເຈົ້າມຸງຢ່າງດີ. ຫຼັງຈາກນັ້ນແລ້ວ ຈຶ່ງມາເຫັນພາບບັນຍາກາດທີ່ນ້ອງອະອາຍກຳລັງລຸ້ນ ເປັນຕາຮັກເປັນຕາແພງ. ເວລາທີ່ນ້ອງແຕ່ງໂຕ ແລະ ນ້ອງໃສ່ຊຸດສີນີ້ນະ ຄ້າຍໆຄືຊຸດ ເຂົາເອີ້ນວ່າ ພາສາລາວເອີ້ນວ່າໃບມອນຫວາ ຊຸດສີດຳຫັ້ນນະເນາະ, ເປັນຊຸດສີດຳ ແລະ ເສື້ອຜ້າລັກສະນະຄືເສື້ອຜ້າຂອງຊົນເຜົ່າໄທດຳ ຊົນເຜົ່າຜູ້ໄທ ເຂົາຍ້ອມຝ້າຍດ້ວຍໃບໄມ້ຊະນິດໜຶ່ງ ມັນຊິອອກມາເປັນສີລັກສະນະແນວນີ້ແຫຼະ. ແລ້ວນ້ອງລັກສະນະຄືເກົ້າຜົມ ແລະ ແຕ່ງໂຕຄືເປັນຕາຮັກ ເປັນຕາຊັງ ເປັນຕາແພງ ເປັນຕາແພງແໝ ນ້ອງອະອາຍ ທ່ານຜູ້ຊົມເອີຍ. ມື້ຄືນນີ້ນະ ບໍ່ຈຳເປັນຕ້ອງແຕ່ງອົງຊົງເຄື່ອງຫຍັງຫຼາຍ ຕອນນ້ອງເຊຍເຂົາເຈົ້ານະ ມັນເປັນຕາຮັກອີ່ຫຼີໃດ໋ ຈົນເຈເບົາລາວເບິ່ງສີ່ຫ້າລອບ ເບິ່ງຄລິບນີ້ນະ ຄລິບທີ່ເຈເບົາລາວເອົາມາໃສ່ນີ້ນະ ເບິ່ງຕັ້ງວ່າສີ່ຫ້າລອບ. ໂອ້ໂຫ ກະຖືວ່າສຸດຍອດຫຼາຍ. ເພາະວ່າເປັນຫຍັງນ້ອງອະອາຍຈຶ່ງລຸ້ນຂະໜາດນີ້? ຕາມທີ່ເຈເບົາລາວເຂົ້າໃຈນະ ຄືນ້ອງອະອາຍອາຍຸພຽງແຕ່ 12 ປີ ນ້ອງອະອາຍຍັງບໍ່ເຄີຍຜ່ານເວທີການປະກວດ ບໍ່ເຄີຍຜ່ານເວທີການປະກວດຢູ່ເວທີໃຫຍ່ມາ ທ່ານຜູ້ຊົມ. ນ້ອງອາອາຍເຂົ້າມາຢູ່ສຽງວິຫົກ ກໍບໍ່ໄດ້ຜ່ານການອໍດິຊັນແມ່ນບໍ່? ເຄີຍໄປອໍດິຊັນຢູ່ທີ່ວົງສາວນ້ອຍເພັດບ້ານແພງ ແລະ ເຂົາເຈົ້າບໍ່ຮັບ. ຫຼັງຈາກນັ້ນ ທັງບອສນົກ ພົງສະກອນ ກໍເຫັນຄລິບວິດີໂອນີ້ ແລ້ວຈຶ່ງໄປເອົານ້ອງອາອາຍຂຶ້ນມາ ບໍ່ໄດ້ຜ່ານການອໍດິຊັນ. ເພາະສະນັ້ນ ຄວາມຮູ້ສຶກຂອງນ້ອງອາອາຍ ການຮ້ອງເພງຢູ່ບົນເວທີໃຫຍ່ ແລະ ການແຂ່ງຂັນກັນຫຼາຍຄົນ ນ້ອງເລີຍບໍ່ມີຄວາມຮູ້ສຶກແບບນີ້ ເພາະບໍ່ເຄີຍໄດ້ຜ່ານການແຂ່ງຂັນ. ນ້ອງກໍເລີຍຄິດວ່າ ໂອ້ ຂ້ອຍອາຍຸ 12 ປີ ຄົນຜູ້ທີ່ຈະເຂົ້າມາອໍດິຊັນ ມາແຂ່ງຂັນໃນຄັ້ງນີ້ ຄົນອາຍຸລ້ວນແລ້ວແຕ່ໃຫຍ່ໝົດ ມີພຽງແຕ່ຄົນດຽວອາຍຸ 13 ປີນັ້ນ ກໍບໍ່ຮູ້ວ່າໄດ້ຜ່ານເຂົ້າໄປເປັນສິນລະປິນຂອງອະລັງການໂຊບໍ່ ທ່ານຜູ້ຊົມເນາະ. ແລ້ວບັດນີ້ນ້ອງອາອາຍກໍໄດ້ເຫັນ ໂອ້ ແຕ່ລະຄົນອາຍຸ 10 ປາຍ ເກືອບ 20 ປີໝົດທຸກຄົນ ຕ່າງຝ່າຍຕ່າງມີຄວາມສາມາດອັນລົ້ນຫຼາມ ນ້ອງກໍເລີຍວ່າລໍລຸ້ນ ທ່ານຜູ້ຊົມເນາະ. ແຕ່ວ່າຖາມເລື່ອງປະສົບການນີ້ ທຸກຄົນມີບໍ່? ມີ ແຕ່ອາດຈະສູ້ນ້ອງອາອາຍບໍ່ໄດ້ ບາງຄົນໃດ໋. ເພາະວ່າຫຍັງ? ເພາະນ້ອງອາອາຍໄດ້ມາໂລດແລ່ນ ໄດ້ມາຟັນຝ່າອຸປະສັກ ຢູ່ກັບວົງການເກືອບ 2 ປີແລ້ວ ເຖິງແມ່ນວ່າອາຍຸນ້ອຍກວ່າຜູ້ທີ່ມາສະໝັກໃໝ່ ຜູ້ທີ່ມາອໍດິຊັນໃໝ່ ແຕ່ເລື່ອງປະສົບການນະ ເຂົາບໍ່ໄດ້ວັດກັນອາຍຸແກ່ອາຍຸອ່ອນ. ເຈົ້າອາຍຸແກ່ ເຈົ້າບໍ່ເຄີຍຢືນຢູ່ບົນເວທີນີ້ ກໍຖືວ່າປະສົບການເຈົ້າກໍຍັງນ້ອຍຢູ່. ເພາະສະນັ້ນນ້ອງອາອາຍນີ້ໄດ້ປຽບ ກໍຄືວ່າເປັນຜູ້ໜຶ່ງທີ່ປະສົບຜົນສຳເລັດແລ້ວ ແລ້ວກະເປັນຜູ້ໜຶ່ງທີ່ມີປະສົບການມາກ່ອນ. ກໍຢາກຝາກໃຫ້ນ້ອງໆ ຫຼືວ່າສິນລະປິນຜູ້ທີ່ຜ່ານເຂົ້າຮອບມາຢູ່ຕົ້ນສັງກັດຂອງອະລັງການໂຊ ບໍ່ແມ່ນວ່າເຫັນນ້ອງອາອາຍອາຍຸພຽງ 12 ປີ ແລ້ວກໍຈະໄປດູໝິ່ນ ດູຖູກ ດູແຄນ ໂອ້ຍ ຂ້ອຍອາຍຸແກ່ກວ່າເຈົ້າ ຂ້ອຍໜ້າຈະຮູ້ເລື່ອງລາວອີ່ຫຍັງຕ່າງໆຫຼາຍກວ່າເຈົ້າດອກ. ເຈົ້າອາຍຸສ່ຳນີ້ ເຖິງແມ່ນວ່າເຈົ້າຢູ່ວົງການໝໍລຳ 2-3 ປີ ເຈົ້າກໍສູ້ຂ້ອຍບໍ່ໄດ້ດອກ. ຢ່າສູ່ໄປຄິດແນວນັ້ນ. ທຸກມື້ນີ້ເລື່ອງຄວາມອາດສາມາດ ເຂົາບໍ່ໄດ້ວັດກັນທີ່ອາຍຸ ເຂົາວັດກັນທີ່ປະສົບການທຳງານກັນຫຼາຍປີສ່ຳໃດ ເຈົ້າມີປະສົບການຫຼາຍປານໃດ. ຄ້າຍໆຄືພວກເຮົາເຈົ້າຂ້ອຍ ໂອ້ຍ ຂ້ອຍຈົບປະລິນຍາຕີ ປະລິນຍາໂທມາ ເວລາເຈົ້າຈົບມາແລ້ວ ເຈົ້າໄປເຮັດວຽກ ເຈົ້າຍັງບໍ່ເກັ່ງທໍ່ບຸກຄົນທີ່ເຂົາບໍ່ໄດ້ຮຽນຈົບຫຍັງ ແຕ່ເຂົາເຮັດວຽກມາກ່ອນ. ມັນກະສ່ຳກັບວິສະວະກອນຮຽນຈົບມາຫັ້ນແຫຼະ. ເຈົ້າຈົບທາງດ້ານວິສະວະກອນອອກແບບມາ, ຈົບທາງດ້ານການປະສົມອິດປະສົມປູນ, ຈົບທິດສະດີມາ, ຈົບມາປຶບ ໃຫ້ເຈົ້າໄປກໍ່ຝາເຮືອນເບິ່ງຕິລະ. ບ້ຽວຫັ້ນບ້ຽວນີ້, ແຕ່ມັນແຕກຕ່າງຈາກຜູ້ທີ່ລົງມືເຮັດຕົວຈິງ, ກຳມະກອນເຮັດວຽກມາເປັນສິບໆປີ, ໄປແຂ່ງກັນກັບເຂົາຕິລະ. ປຽບທຽບງ່າຍໆ, ເຈົ້າຮຽນຢູ່ໂຮງຮຽນຂັບລົດມາ, ຂັບລົດໃຫຍ່ນະ. ເຈົ້າຮຽນທິດສະດີຈົບມາ, ເຈົ້າກໍໄດ້ຈັບເລັກໆນ້ອຍໆ, ໃຫ້ເຈົ້າໄປຂັບລົດແຂ່ງກັບຜູ້ບໍ່ໄດ້ຮຽນທິດສະດີ ແຕ່ລົງມືກະທຳຂັບເປັນເດືອນສອງເດືອນ ຫຼືເປັນປີ, ໃຜຈະຂັບໄດ້ດີກວ່າກັນ? ອັນນີ້ແຫຼະທ່ານຜູ້ຊົມເນາະ, ເອົາເລື່ອງລາວກໍເອົາມາຝາກເອົາມາຕ້ອນ, ເປັນເລື່ອງລາວໜ້າຮັກ, ນ້ອງອາອາຍລຸ້ນ ແລະກໍໃຫ້ກຳລັງໃຈບຸກຄົນທີ່ມາອໍດິຊັນ ເພື່ອຈະໄປເປັນສິນລະປິນໃນວົງໃໝ່ອະລັງການໂຊ. ເອົາມາຝາກເອົາມາຕ້ອນກັນພຽງສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.